ອາອາຍຮ້ອງເພງຈັ່ງໃດມັນຈຶ່ງຊາບຊຶ້ງກິນໃຈ ຈົນເຮັດໃຫ້ພໍ່ນົກ ພົງສະກອນ ມາໂພສໂພສນີ້ ມາແຊໂພສນີ້ໄປ ແລ້ວອາອາຍກໍຍັງເຂົ້າໄປຄອມເມັນບອກວ່າ ນອນບໍ່ຫຼັບ ເພາະວ່າຄິດຮອດພໍ່ຈາ ວ່າຊັ້ນເດ. ໂອ້ໂຫ ຄວາມຫວານຂອງສອງພໍ່ລູກຄູ່ນີ້. ສະຫວັດດີ ສະບາຍດີ FC ແຟນຄລັບ ມາພົບມາພໍ້ກັນອີກຄລິບໜຶ່ງກໍແລ້ວກັນເດີທຸກຄົນ. ຂໍຍົກຍ້າຍຊາຍສວຍອອກຈາກຄລິບເລື່ອງລາວກ່ຽວຂ້ອງກັບນ້ອງທິດາລາວຊົ່ວຄັ້ງຊົ່ວຄາວສາກ່ອນ. ມາເບິ່ງເລື່ອງລາວກ່ຽວຂ້ອງກັບເອື້ອຍອາອາຍ ສະກຸນນະພອນ ລູກສາວຂອງບອສນົກ ພົງສະກອນ ແຫ່ງວົງສຽງວິຫົກ. ລູກກັບພໍ່ເພິ່ນກໍບໍ່ໄດ້ພໍ້ກັນຫຼາຍວັນເຕີບເນາະ ເພາະວ່າພໍ່ກໍເດີນທາງໄປຄອນເສີດຮ່ວມກັບແມ່ທັບດອກເໝຍ. ຫຼັງຈາກນັ້ນກໍອອກຈາກຄອນເສີດມາ ກໍມຸ່ງໜ້າຂ້າມໄປທີ່ຝັ່ງລາວ ໄປຢູ່ຝັ່ງລາວຕັ້ງວ່າ 2 ວັນ 2 ຄືນ. ໂອ້ໂຫ ກິນນ້ຳຕາເທວະດາໄປ ກິນເສືອໄປຫຼາຍໂຕເຕີບ ທ່ານຜູ້ຊົມເອີຍ. ກໍເຮັດໃຫ້ພໍ່ລູກບໍ່ໄດ້ພົບໄດ້ພໍ້ກັນຫຼາຍມື້ຫຼາຍເວັນ ເປັນເວລາເກືອບປະມານ 3-4 ວັນ 4 ວັນໄດ້ 4-5 ວັນ. ແລ້ວບັດນີ້ລູກສາວອາອາຍກໍດ້ວຍຄວາມຄິດຮອດພໍ່ນົກ ພົງສະກອນ ວ່າຊັ້ນດອກຫວາ. ແຕ່ວ່າປົກກະຕິແລ້ວທຸກມື້ກ່ອນນອນ ອາອາຍຈະໄດ້ໄລຟ໌ສົດຮ້ອງເພງຂັບກ່ອມໃຫ້ພໍ່ໆແມ່ໆ FC ແຟນຄລັບເປັນປະຈຳຢູ່ແລ້ວລະ. ເປັນປະຈຳ ເປັນປະຈຳທຸກມື້. ປີກາຍນີ້ບໍ່ມີເນາະ ນັບມາຕົກໃສ່ປີນີ້ນີ້ກໍຖືວ່າເປັນປີທີ່ດີ ນ້ອງໃຫຍ່ຂຶ້ນ. ແລ້ວແນວເພງທີ່ນ້ອງເອົາມາຮ້ອງຂັບກ່ອມ ກໍເປັນເພງແບບລູກທຸ່ງ ເປັນເພງຮັກ ເພງລູກທຸ່ງ. ເຊິ່ງປີທີ່ຜ່ານມາເຮົາບໍ່ຄ່ອຍເຫັນອາອາຍຮ້ອງເພງລັກສະນະແບບນີ້ ແຕ່ວ່າມາຕົກໃສ່ປີນີ້ນີ້ນ້ອງມາຮ້ອງລູກທຸ່ງ. ແຕ່ພວກເຈົ້າຮູ້ບໍ່ ນ້ອງມາຮ້ອງລູກທຸ່ງນີ້ນະ ກໍຄືວ່າເຮັດໃຫ້ນ້ອງມີສະຫງ່າລາສີເພີ່ມຂຶ້ນ ຄວາມເປັນຕາຮັກ ຄວາມເປັນຕາແພງ ແລະ ນ້ຳສຽງຂອງອາອາຍນີ້ນະ ເຂົ້າໄດ້ທຸກແນວ ໂດຍສະເພາະເພງລູກທຸ່ງ. ເຮີ້ຍ ຊຶ່ງກິນໃຈ ຈົນວ່າບອສນົກ ພົງສະກອນ ຟັງແລ້ວກໍຮູ້ສຶກວ່າ ຄັກ ມ່ວນ ໄພເຣາະ. ມື້ຄືນນີ້ກໍຊິປະມານຈັກໂມງເນາະ ເມື່ອ 18 ຊົ່ວໂມງທີ່ຜ່ານມານີ້ ຈົນບອສນົກ ພົງສະກອນ ກໍໄດ້ມາແຊໂພສຂອງລູກສາວເພິ່ນ ກໍຄືນ້ອງອາອາຍນີ້ໜ້າຕາຈິ້ມລິ້ມເລີຍທຸກຄົນ. ໂອ້ຍ ຄືໜ້າຮັກອີ່ຫຼີແມ ເບິ່ງນີ້ແມ ທຸກຄົນເບິ່ງນີ້ແມ. ເອົາເບິ່ງຊື່ໆບໍ່ໄດ້ ມັນເຫຼື້ອມນີ້ ໂຄດເປັນຕາຮັກເລີຍ ຄືເປັນຕາຮັກອີ່ຫຼີຫວາ ເປັນຕາຮັກ ເປັນຕາແພງອີ່ຫຼີ ໃນໄວ 13 ປີເນາະ. ໂອ້ໂຫຍ ແຕ່ວ່າຄືຂາວແທ້ຫວາ. ກ້ອງອາອາຍໃຊ້ນີ້ເປັນກ້ອງໄອໂຟນແມ່ນບໍ່? ແຕ່ບັດໂຕໄອໂຟນໂຕຂ້ອຍໃຊ້ນີ້ ມັນຄືໜ້າບໍ່ຂາວ ມັນຄືໜ້າແລ້ໜ້າດຳ ມັນຄືຕ່າງກັນຫວາ. ເຮີ້ຍ ທ່ານຜູ້ຊົມເອີຍ ບໍ່ຄິດບໍ່ຝັນເວີຍ. ມ່ວນໃດ໋ ເພງນີ້ມ່ວນໄພເຣາະອີ່ຫຼີທ່ານຜູ້ຊົມ ໄພເຣາະ. ເຊິ່ງຂ້ອຍບໍ່ສາມາດເອົາມາໃຫ້ເບິ່ງໄດ້ ເພາະວ່າມັນຊິຕິດລິຂະສິດເຂົາເນາະ. ບໍ່ມ່ວນຈັ່ງໃດເນາະ. ສຸດແລ້ວຫັ້ນ ອາອາຍຮ້ອງໄປຈັກເພງ ສາມເພງ ສີ່ເພງ ຟາດເຂົ້າໄປລ້ານກວ່າວິວ ເພງລະ 3-4 ແສນວິວ 3-4 ແສນວິວ ທຸກຄົນເອີຍ. ກິນເສືອກ່ອນ ກິນເສືອຂອງບໍລິສັດເບຍລາວ ທຸກຄົນເນາະ. ຜູ້ເປັນພໍ່ແບບບອສນົກ ພົງສະກອນ ຜູ້ເປັນຍ່ານຸນີ້ ຄືຊິພາກພູມໃຈແຮງ ແລະ ທີ່ສຳຄັນໄປກວ່ານັ້ນຄືຍ່າລຳ. ໂອ້ ຍ່າລຳນີ້ເໝືອນກັບວ່າຊີວິດໄດ້ເກີດໃໝ່ພຸ້ນແຫຼະ. ໃຜຈະໄປຄິດວ່າບັ້ນປາຍຂອງຊີວິດ ບັ້ນປາຍຂອງຊີວິດ ຫຼານສາວອາຍຸນ້ອຍໆສ່ຳນີ້ ແຕ່ສາມາດສ້າງສັນ ຣັງສັນ ປັ້ນແຕ່ງຊີວິດ ຟື້ນອອກມາຈາກຕົມຈາກໂຄນ ຟື້ນອອກມາຈາກຈຸດທີ່ກືນບໍ່ໄດ້ຄາຍບໍ່ອອກ ເວົ້າຕາມຊື່. ໃນຊີວິດນີ້ນະ ຂອງຍ່າລຳກໍບໍ່ຄິດບໍ່ຝັນວ່າຊິມາເຖິງຈຸດນີ້ໄດ້. ຂໍພຽງແຕ່ມີເງິນຊື້ເຂົ້າຊື້ນ້ຳກິນແຕ່ລະວັນກໍໄດ້ແລ້ວ. ແຕ່ອັນນີ້ມີຮອດເຮືອນຢູ່ ມີລົດມໍໄຊຂີ່ ມີຮອດທີ່ດິນ ຂະໜາດນີ້ພຸ້ນນະ. ຈັ່ງວ່າເປັນຫຼານຄ້ຳຫຼານຄູນ ມາຢູ່ກັບບອສນົກ ພົງສະກອນ ກໍເປັນລູກຄ້ຳລູກຄູນ. ໂອ້ຍ ທ່ານຜູ້ຊົມເອີຍ ມາ ບາດນີ້ໄປຟັງຄຳຄິດຄຳເຫັນ FC ແຟນຄລັບເບິ່ງດູ ຫຼັງຈາກພໍ່ນົກແຊໂພສຂອງລູກສາວໂພສນີ້ໄປ ອາອາຍມາຕອບທັນທີທັນໃດເລີຍ. ອາອາຍວ່າ ຄິດຮອດພໍ່ຈາ ເລີຍນອນບໍ່ຫຼັບວ່າຊັ້ນ ກໍເລີຍອອກມາໄລຟ໌ສົດຮ້ອງເພງ. ແລ້ວກໍມີຄົນ ບອສນົກ ພົງສະກອນ ກໍມາຕອບວ່າ ປາກຫວານ ຄິດເຖິງສາວ ວ່າຊັ້ນເດ. ໂອ້ຍ ພໍ່ກໍເລີຍວ່າ ຢ່າສູ່ມາເວົ້າ ໂຕບໍ່ໄດ້ຄິດເຖິງພໍ່ດອກ ໂຕຄິດຮອດຜູ້ສາວຫຼາຍກວ່າ. ແລ້ວກໍມີຄົນມາຕອບວ່າ ພໍ່ລູກໜ້າຮັກ ວ່າຊັ້ນເດ. ໂອ້ໂຫຍ ຄອມເມັນຕໍ່ມາກໍມາຄອມເມັນວ່າ ອີຫຼ້າ ຊິນກັບການນອນກາງວັນ ພໍປິດລະດູການກໍຈະປັບໂຕນອນລຳບາກໜ້ອຍໜຶ່ງ ຄົນເກັ່ງກໍແບບນີ້ແຫຼະ ວ່າຊັ້ນເດ. ສູ້ໄດ້ທຸກສະຖານະການ ສົມກັບເປັນລູກພໍ່ຈາແທ້ໆ ວ່າຊັ້ນເດ. ຄອມເມັນຕໍ່ມາກໍບອກວ່າ ອີຫຼ້າ ຈັ່ງລູກໄປສັນຫາມາຈາກໃສ ວ່າຊັ້ນ ແຕ່ລະເພງເພາະໆທັງນັ້ນ ເດັກຕົວສ່ຳເນ້ຍ ເດັກຕົວສ່ຳເນ້ຍ ບໍ່ຢຸດທີ່ຈະພັດທະນາຕົວເອງເລີຍ ສົມກັບເປັນລູກພໍ່ຈາແທ້ໆ ວ່າຊັ້ນເດ. ໂອ້ ມີແຕ່ຄົນຍ້ອງຍໍສັນລະເສີນເນາະ. ຄອມເມັນນີ້ກໍໄດ້ມາສະແດງຄຳຄິດຄຳເຫັນວ່າ ໄດ້ພໍ່ມາມາກ ວ່າຊັ້ນເດ ເກັ່ງຈັງ ສຽງໜ້າຮັກດ້ວຍ ວ່າຊັ້ນເດ. ພໍ່ລູກນອນເດິກພໍໆກັນເລີຍ ວ່າຊັ້ນ. ຄອມເມັນນີ້ກໍມາຄອມເມັນວ່າ ພໍ່ລູກນອນເດິກພໍໆກັນເລີຍ ຮ້ອງເພງເພາະມາກເລີຍລູກ ວ່າຊັ້ນ. ໜ້າເຕັມປຸລຸເປັນຕາຮັກ. ແມ່ນ ອາອາຍໜ້າເຕັມອີ່ຫຼີເນາະ. ເພາະຈ້າ ຄົນເກັ່ງຂອງ FC FC ເຖົ້າ ວ່າຊັ້ນ. ເຮີ້ຍ ວ່າຊັ້ນ. ຄອມເມັນນີ້ບອກວ່າ ຝັນດີ ພາລູກໄປຫາປ້າດ້ວຍນະຄະ ຖ້າມີເວລາ. ຝັນດີຄ່ະ ປ້າຄົນໃດເນາະ ທຸກຄົນເນາະ. ຄອມເມັນນີ້ກໍບອກວ່າ ເກັ່ງຫຼາຍ ວ່າຊັ້ນ ເກັ່ງຄືພໍ່ເລີຍ ລູກໄມ້ຫຼົ່ນບໍ່ໄກຕົ້ນແທ້ໆ ສົມແລ້ວທີ່ໄດ້ເປັນລູກສາວຂອງພໍ່ນົກ ພົງສະກອນ ໜ້າຮັກ ຮ້ອງເພງເພາະມາກຈ້າ. ໂອ້ຍ ມີແຕ່ຄົນຍ້ອງຍໍຊົມເຊີຍ ທ່ານຜູ້ຊົມເອີຍ. ອາອາຍນີ້ສຸດຍອດວ່າ ຮອດຍາມຫຼິ້ນນ້ອງກະຫຼິ້ນ ຮອດຍາມຝຶກຝົນຫຼໍ່ຫຼອມ ນ້ອງກໍຝຶກຝົນຫຼໍ່ຫຼອມ. ປັດຈຸບັນນີ້ພໍ່ນົກ ພົງສະກອນ ເວົ້າຕາມຊື່ວ່າ ວາງໃຈແລ້ວລະ ວາງໃຈແລ້ວ. ບໍ່ຄືຕອນ 2 ປີຫຼັງທີ່ອາອາຍເຂົ້າມາຢູ່ໃໝ່ ເປັນຫ່ວງເປັນໃຍ ແຕ່ວ່າ 2 ປີຫຼັງຫັ້ນ ສຸມພະລະກຳລັງໃສ່ມາຮອດຈຸດນີ້ ຄືອາອາຍສາມາດຢູ່ໄດ້ແລ້ວ. ບໍ່ຈຳເປັນຕ້ອງບອກຕ້ອງສອນຫຼາຍ ອາອາຍຮູ້ວ່າຄວນເຮັດແນວໃດ ຄວນໄປຈັ່ງໃດ ຄວນຝຶກຝົນແນວໃດ ຄວນຫຼິ້ນແນວໃດ ຄືເກັ່ງທີ່ສຸດ. ຄົນອາຍຸ 13 ປີໃນແວດວົງການໝໍລຳ ບໍ່ມີຜູ້ໃດທຽບອາອາຍໄດ້ ກ້າຟັນທົງເລີຍ. ຂໍຄົນລະໜຶ່ງໄລ ໜຶ່ງແຊ FC ແຟນຄລັບ ສຽງວິຫົກ FC ແຟນຄລັບຂອງອາອາຍ. ຝາກຕິດຕາມ ທີ່ສຳຄັນຢ່າກົດຂ້າມໂຄສະນາ. ຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນ ສົ່ງມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.